ກທາຍສະບາຍດີເພື່ອນໆ ແລະ FC ທຸກຄົນເດີ້. ມື້ນີ້ແມ່ນພາທຸກຄົນມາເຝົ້າໝາກໄຮເດີ້. ເຫັນຕົ້ນໝາກໄຮຕົ້ນນີ້ເນາະ ກຳລັງສຸກເລີຍ ແຕ່ວ່າມັນຢູ່ໃກ້ໆແຄມທາງເນາະ. ບໍ່ຮູ້ວ່າຊິມີນົກເຂົ້າຫຼືບໍ່ເນາະ. ນີ້ ຢູ່ໃກ້ໆແຄມທາງນີ້ເລີຍ. ເຮັດໄດ້ມັນເຝົ້າຢູ່ນີ້ລະ. ຈັ່ງໃດກໍຕິດຕາມໄປນຳກັນເນາະ ວ່າຊິມີນົກເຂົ້າມາກິນໝາກໄຮບໍ່. ໃບຂອງມັນ ມັນແຫ້ງເບິດເນາະ ມັນລ່ວງຕົກລົງມາເບິດເລີຍ. Nyob zoo tsoom phooj ywg, tuaj tau mus teb puam tshav txwv vaj khaum ntawm no kuj muaj nquab thiab nog noj kawg na. Hnub no tuaj zov seb puas muaj nog noj li cas mam li thaij tua rau peb sawv daws tau saib na. Sib cog saib mus sib caum mus na. ຍິງນົກເປົ້າໂຕໜຶ່ງຕົກແລ້ວເນາະ ໄປເກັບນຳກັນເດີ້. ນີ້ ຕົ້ນໝາກໄຮນີ້ມັນຢູ່ແຄມທາງເລີຍເນາະ ຢູ່ໃກ້ໆແຄມທາງນີ້ເລີຍ. ຕົກຢູ່ໃສລະ? ນີ້ໆໆ ນົກເປົ້າເນາະ ປະໂທ້ ໂຕໂຄດໃຫຍ່ເລີຍ. ນົກເປົ້າ ນົກເປົ້າ ນົກເປົ້າຂຽວໂຕໃຫຍ່ໆເນາະ. ສີເດີ ນົກຄອກໃຫຍ່ໂຕໜຶ່ງເນາະ ຕົກຢູ່ນີ້ເດີ. ນົກຄອກໃຫຍ່ ນົກຄອກໃຫຍ່. ນີ້ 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 ນົກຄອກໃຫຍ່ ນົກຄອກໃຫຍ່. ປາດໂທ້ ນີ້ ນີ້ ນົກຄອກໃຫຍ່ເນາະ. ໝານອີ່ຫຼີມື້ນີ້. ນົກຄອກໃຫຍ່ເນາະ. ນົກທີ່ມື້ນີ້ບິນໄດ້ເດີ. ກໍໄດ້ປະມານນີ້ເນາະ. ຍິງຕົກໄປ 10 ປາຍໂຕເນາະ ແຕ່ວ່າພວກນົກຫົວຈູນີ້ມັນຊອມບໍ່ໄດ້ ເບິດເນາະ ແລະກະແຕໂຕໜຶ່ງ ຍັງສາມສີ່ໂຕນີ້ແຫຼະ ຊອມບໍ່ເຫັນເນາະ. ນົກເປົ້າ ໂຕນີ້ມັນນົກເຂົາເນາະ ນົກຫົວເຂົາ. ນົກເຂົາໃຫຍ່. ຄັນວ່າຊອກໄດ້ເບິດນີ້ຄືຊິໄດ້ຫຼາຍກວ່ານີ້ແຫຼະ ແຕ່ວ່າເທົ່ານີ້ຖືວ່າພໍແລ້ວແຫຼະເນາະ ໄວ້ມື້ຕໍ່ໄປເຮົາຈຶ່ງໄດ້ມາລ່າແລະຍິງອີກເນາະ. ຕອນນີ້ກໍຫາ 3 ໂມງປາຍເນາະ 3 ໂມງເຄິ່ງ ແຕ່ວ່າ າຊິໄປຊອກໝາກປີ ຊິໄປເຝົ້າກະຮອກກິນໝາກປີເນາະ ຕອນຄ່ຳນີ້ເນາະ. ຕອນນີ້ກໍບໍ່ມີນົກເຂົ້າລະ ແລ້ວກະລົມກໍແຮງເດ້ ພັດແຮງໆເນາະ. ໄປຊອກໝາກປີ ໄປເຝົ້າກະຮອກ ຖ້າວ່າມີກະຮອກມາກິນໝາກປີນີ້ ຕອນຄ່ຳນີ້ຊິຖ່າຍໃຫ້ເບິ່ງເດີ. ສ່ຳນີ້ເນາະ ຄັນວ່າມີກະຮອກກິນໝາກປີນີ້ຊິເຝົ້າເລີຍ ຄັນບໍ່ມີນີ້ຊິເວັດກັບບ້ານແຫຼະ. ແລ້ວເຈີກັນໃນຄລິບຕໍ່ໄປເນາະ ຄລິບວິດີໂອຕໍ່ໄປ.